ບົດຮຽນວິກິດຂອງການເງິນໃນຄັ້ງນີ້ນະ ທາງທະນາຄານກາງເອງນີ້ຈະມີທິດທາງແນວໃດໄລຍະຍາວໆ ເພື່ອບໍ່ໃຫ້ມັນເກີດວິກິດແບບນີ້? ເພາະວ່າເຮົາກໍຍອມຮັບວ່າບັນຫາມັນສະສົມມາຫຼາຍປີເນາະ. ທ່ານ, ຂ້າພະເຈົ້າ ວາລີ ເວດສະພົງ ສະມາຊິກສະພາເຂດ 1 ນະຄອນຫຼວງ ຢາກມີສອງຄຳຖາມໃຫ້ທ່ານຜູ້ວ່າເນາະ. ເພາະວ່າເທົ່າທີ່ຜ່ານມານີ້ ບັນຫາວິກິດເສດຖະກິດການເງິນ ໂດຍສະເພາະແມ່ນເລື່ອງເງິນເຟີ້ ອັດຕາແລກປ່ຽນນີ້ ມີຜົນກະທົບແຮງຫຼາຍຕໍ່ຊີວິດການເປັນຢູ່ຂອງປະຊາຊົນ ເນື່ອງຈາກນອກຈາກປັດໄຈພາຍນອກແລ້ວ ເຮົາກໍມີປັດໄຈພາຍໃນເນາະ. ສະນັ້ນ ມັນຕິດພັນກັບການສ້າງຄັງແຮ ທ່ານປະທານ ເພາະວ່າການສົ່ງອອກພວກເຮົາມີຈຳກັດເນາະ. ໄລຍະຍາວແລ້ວ ຈັ່ງໃດເຮົາກໍຕ້ອງສົ່ງອອກເພື່ອນຳເຂົ້າເງິນຕາເຂົ້າ ເພື່ອຈັ່ງຄ່ອຍຊິມີສະຖຽນລະພາບທາງດ້ານການເງິນ. ສະນັ້ນ ຄຳຖາມຂ້າພະເຈົ້າກໍຄື ທາງທະນາຄານກາງນີ້ ຈະສ້າງຄັງແຮສຳຮອງເງິນຕານີ້ໃຫ້ເພີ່ມຂຶ້ນນີ້ນະ ດ້ວຍວິທີການໃດເນາະ? 3-4 ເດືອນນີ້ຄິດວ່າບໍ່ພໍ ທ່ານປະທານເນາະ. ສະນັ້ນ ຢາກຮູ້ວ່າວິທີການສ້າງ ເພີ່ມຄັງແຮ ເຮົາຈະເຮັດແບບໃດ? ອັນນັ້ນຂໍ້ທີໜຶ່ງ. ຂໍ້ທີສອງມາ ບົດຮຽນວິກິດຂອງການເງິນໃນຄັ້ງນີ້ນະ ທາງທະນາຄານກາງເອງນີ້ຈະມີທິດທາງແນວໃດໄລຍະຍາວໆ ເພື່ອບໍ່ໃຫ້ມັນເກີດວິກິດແບບນີ້? ເພາະວ່າເຮົາກໍຍອມຮັບວ່າບັນຫາມັນສະສົມມາຫຼາຍປີເນາະ. ສະນັ້ນ ຂໍໃຫ້ເອົາວິກິດໂຕນີ້ມາເປັນບົດຮຽນໃນການແກ້ບັນຫາ ແລະ ຢາກຮູ້ວ່າທາງທະນາຄານກາງນີ້ທີ່ມີທັດສະນະ ຫຼື ທິດທາງແນວໃດ ໃນການທີ່ຈະບໍ່ໃຫ້ມັນເກີດອີກເນາະ. ມັນລວມທັງໂຄງສ້າງຂອງການເງິນຂອງພວກເຮົາແຕ່ທຳອິດພຸ້ນແຫຼະ ທ່ານປະທານ. ເຈົ້າ, ຂໍຂອບໃຈທ່ານປະທານ. ບັນຫາທ່ານທີສາມ ທ່ານນາງ ວາລີ ເວດສະພົງນີ້ ຄັງແຮສຳຮອງນີ້ເປັນໂຕສຳຄັນຫຼາຍລະ. ມັນທຸກໆປະເທດນີ້ຖືວ່າຄັງແຮສຳຮອງເງິນຕາຕ່າງປະເທດນີ້ເປັນເສົາຄ້ຳທາງດ້ານຄ່າຂອງເງິນປະເທດເຮົາ. ທີ່ເປັນຄັງແຮສຳຮອງປັດຈຸບັນນີ້ ມັນກໍມີຫຼາຍສະກຸນເງິນ ຄືພວກເຮົາກໍມີເງິນໂດລາ, ເງິນເອີໂຣ, ເງິນຢວນເນາະ ທີ່ເປັນຫຼັກສະກຸນເງິນຫຼັກໃນທົ່ວໂລກ. ແລ້ວພວກເຮົາກຳລັງຄົ້ນຄວ້າເພີ່ມອົງປະກອບທີ່ວ່າມີຄຳເນາະ, ຫຼາຍທ່ານກໍໄດ້ສະເໜີຄວນມີຄຳເຂົ້າໄປ. ແຕ່ວ່າຄຳນີ້ມັນກໍຕ້ອງຢູ່ໃນລະບົບເນາະ ທີ່ວ່າປັດຈຸບັນນີ້ກໍເປັນຄຳທີ່ອັນຢັ້ງຢືນເນາະ. ຄຳນີ້ພວກເຮົາຈະເອົາມີຄຳເປັນໂຕຄຳໂດຍກົງ ຫຼືວ່າຄຳທີ່ພວກເຮົາມີໃບຢັ້ງຢືນຖືຄອງຄຳຢູ່ນຳທະນາຄານຂອງສະວິດ ຫຼືວ່າທະນາຄານຈີນກໍແມ່ນຢູ່ຊາງໄຮ້. ພວກເຮົາກຳລັງສຶກສາກັບທາງຊາງໄຮ້. ສະນັ້ນພວກເຮົາຈະຕ້ອງໄດ້ ໃນຄວາມຈິງແລ້ວຈະໃຫ້ຄັງແຮສຳຮອງເງິນຕາຕ່າງປະເທດ ແຕ່ລະປະເທດນີ້ເຂັ້ມແຂງນີ້ຍ້ອນຫຍັງ? ກໍຍ້ອນເຂົາເຈົ້າເກີນດຸນການຄ້າ ເກີນທັງກະແສເງິນໄດ໋. ຄັນບັນຊີໃຊ້ຈ່າຍເງິນຕາເຮົາບໍ່ເກີນດຸນ ເຮົາກໍບໍ່ມີເງິນສະສົມ ກໍຄືຄອບຄົວໜຶ່ງລະ ຫາເງິນໄດ້ສ່ຳໃດ ຈ່າຍໄປສ່ຳໃດ. ຄັນເຮົາຫາໄດ້ຫຼາຍກວ່າເຮົາຈ່າຍ ກໍມີເງິນສະສົມໃນຄອບຄົວ. ເງິນຕານີ້ກໍຄືກັນ ຖ້າເຮົາວ່າຂາຍສົ່ງອອກໄດ້ ມີຫຍັງໄດ້ຫຼາຍ ມີເງິນຕາຫຼາຍ ແລ້ວກໍເຮົາໃຊ້ຈ່າຍໜ້ອຍ ເຮົາກໍມີເງິນຕາສະສົມ. ເພາະສະນັ້ນ ມັນຂຶ້ນກັບໂຕລວມ ແລະ ມັນຂຶ້ນກັບດຸນເງິນຕາຂອງພວກເຮົານີ້ ຕ້ອງແກ້ໄຂບັນດາດຸນເງິນຕານີ້ ໃຫ້ມັນມາຢູ່ຄວາມ ໃຫ້ມັນເກີນດຸນ ໃຫ້ມັນໄດ້ ໂດຍສະເພາະດຸນຊຳລະປົກກະຕິນີ້ແຫຼະ ດຸນໃຊ້ຈ່າຍຄົວເຮືອນ. ແຕ່ແນວໃດກໍຕາມ ປັດຈຸບັນນີ້ ອັນບັນຫາທີ່ ທຫລ ທະນາຄານພວກເຮົານີ້ສຸມໃສ່ເກັບກູ້ເງິນ ການທີ່ທະນາຄານປ່ອຍກູ້ໃນເມື່ອກ່ອນນີ້ ໄດ້ໃຫ້ມັນໄດ້ຄືນໄວທີ່ເທົ່າໄວ ໄດ້ຫຼາຍເທົ່າຫຼາຍ ເພື່ອມາເປັນຄັງແຮສຳຮອງ. ອັນນີ້ແມ່ນປັດໄຈທີ່ສຳຄັນໃນໄລຍະສັ້ນ. ຖ້າເກັບໝົດແລ້ວກໍຕ້ອງແມ່ນອາໄສດຸນຊຳລະສະສາງທີ່ຈະເກີນດຸນ ຈະຊ່ວຍຄັງແຮສຳຮອງ. ບົດຮຽນພວກເຮົາຈາກຊຸດນີ້ນີ້ ພວກເຮົາເຫັນວ່າ ອັນທີ່ບົດຮຽນສຳລັບຂ້າພະເຈົ້າກະສ່ວນຕົວຊະເນາະ ເພາະວ່າຍັງ ອັນນີ້ທາງວິຊາການກໍບໍ່ໄດ້ທັນຄົ້ນຄວ້າມາ. ຂ້າພະເຈົ້າຄິດວ່າພວກເຮົາຈະຕ້ອງໄດ້ຮັກສາຖານະເງິນຕາຂອງປະເທດໃຫ້ເຂັ້ມແຂງກວ່ານີ້. ພວກເຮົາຄຸ້ມຄອງເງິນຕາ ຫຼືວ່າຄັງແຮສຳຮອງນີ້ ໃນລັກສະນະໄປຊຸກຍູ້ການເຕີບໂຕຂອງເສດຖະກິດໃນໄລຍະຫັ້ນຫຼາຍໂພດ, ບໍ່ແຮເພື່ອປ້ອງກັນຄວາມສ່ຽງ. ພວກເຮົາຕ້ອງໃຫ້ດຸນເງິນຕາຕ່າງປະເທດເກີນດຸນ, ຄັງແຮສຳຮອງນີ້ໃຫ້ສູງ, ປ້ອງກັນຄວາມສ່ຽງໃຫ້ມັນໄດ້. ຄືປະເທດສິງກະໂປ, ຂ້າພະເຈົ້າໄດ້ມີໂອກາດໄປແລກປ່ຽນບົດຮຽນ, ເຂົາເຈົ້າກໍບໍ່ເຄີຍບອກດອກວ່າຄັງແຮ, ອັນນັ້ນຫາກບໍ່ແມ່ນຄັງແຮສຳຮອງເງິນຕາຕ່າງປະເທດເນາະ, ອັນນັ້ນມັນຄັງແຮງົບປະມານທີ່ສະສົມໄວ້ໃນປະເທດເຂົາເຈົ້າຫັ້ນນະ. ກໍລັກຖາມວ່າ ໄປຍັງເປັນຫົວໜ້າກົມຢູ່ກະຊວງການເງິນ, ໄປກັບທ່ານຮອງນາຍົກສົມດີ. ພວກເຈົ້າມີຫຼາຍປານໃດ? ອັນສະໄໝເກີດວິກິດການທາງດ້ານເສດຖະກິດປີ 2008 2009 ເຂົາເຈົ້າໄດ້ເປີດຄັງແຮ ອັນຄັງສະສົມແຫ່ງຊາດຊະເນາະ ຂອງເຂົາເຈົ້າເທື່ອທຳອິດ ໂດຍແມ່ນປະທານປະເທດເປັນຜູ້ອະນຸມັດເທົ່າທີ່ໃຊ້ຈ່າຍຈັ່ງຄ່ອຍໄດ້. ເຂົາເຈົ້າວ່າ ຂ້ອຍກໍບໍ່ຮູ້, ບໍ່ມີໃຜຮູ້, ມີແຕ່ຮູ້ຕັ້ງແຕ່ປະທານປະເທດ ຫຼື ຈຳນວນນັ້ນ. ແຕ່ພວກຂ້ອຍມີຄວາມໝັ້ນໃຈວ່າກຸ້ມໄດ້ 10 ປີງົບປະມານ. ໝາຍຄວາມວ່າ ງົບປະມານເກີດຫຍັງມານີ້ 10 ປີ ພວກຂ້ອຍຍັງມີເງິນໃຊ້ຈ່າຍໄດ້. ເບິ່ງເຂົາເຈົ້າຮັກສາ ປະເທດທີ່ຮັ່ງມີຄືສິງກະໂປ. ອັນນັ້ນມັນຄັງແຮແຫ່ງຊາດໄດ໋ ເປັນຄືຂຶ້ນກັບງົບປະມານ. ເຂົາເຈົ້າເປີດມາຫຍັງ? ເປີດມາເພື່ອຈ່າຍເງິນເດືອນໃຫ້ບັນດາ ຊ່ວຍບັນດາບໍລິສັດຫັ້ນ ບໍ່ໃຫ້ເຂົາເຈົ້າເອົາຄົນອອກງານຫັ້ນໄດ໋ 30-40 ເປີເຊັນ ລັດຖະບານຈ່າຍໃຫ້ສາກ່ອນ ເພື່ອໃຫ້ເຈົ້າປະຄັບປະຄອງໄປ. ແລ້ວເປີດເທື່ອທີສອງກໍບໍ່ເປີດຕອນເປີດຄັງ ເຂົາເຈົ້າກໍແມ່ນເປີດຂອງພະຍາດໂຄວິດ-19 ນີ້ ມີຈຳເປັນຈະຕ້ອງໄດ້ເປີດຕົວນັ້ນມາຊ່ວຍເສດຖະກິດ. ແລ້ວຊັ້ນນີ້ ອັນນັ້ນ ຂ້າພະເຈົ້າກໍວ່າເບື້ອງຂອງຄັງແຮສຳຮອງເງິນຕາຕ່າງປະເທດກໍຈະຕ້ອງ ຄຳວ່າໃນຕໍ່ໄປນີ້ ພວກເຮົາຈະຕ້ອງກຳນົດໃຫ້ມັນສູງກວ່ານີ້ ເພາະວ່າຄັນບໍ່ຊັ້ນພວກເຮົາຈະເກີດສະພາບຫຍັງ ພວກເຮົາຈະ ຂ້າພະເຈົ້າຄືບົດຮຽນຕ້ອງຖານະການກວ່າທີ່ພວກເຮົາເຄີຍມີນີ້ຫຼາຍເທົ່າ. ອັນນີ້ແມ່ນ